ລຸງກອງນີ້ຄືວ່າພໍແລ້ວກັບຂອງຈີນນີ້. ພໍແລ້ວ. ເຫັນນີ້ກໍຄືວ່າບໍ່ເອົາແລ້ວ. ໂອ້ຍ ກະຊຸມນ້ອຍນີ້ ສະຕັດກະຍາກ ແກວ່ງສາມຄົນເຂົ້າ. ປານນັ້ນບໍ່ລຸງກອງ? ໂອ້ຍ ເຈົ້າບໍ່ໄດ້ຕົວະຕິ? ໄປໄຖນາ ຄົນຫ້າຄົນ ເພື່ອຊິໄດ້ໄປໄຖຫັ້ນເມື່ອຍແລ້ວ ຕິດຈັກບໍ່ໄດ້. ຍ້ອນຕິດຈັກນີ້. ໂອ້ຍ. ເອົ້າ ຄິດວ່າມັນຊິສະຕາດມື ບໍ່ແມ່ນບໍ່? ປ່ຽນກັນເຂົ້າມາ ໝໍນີ້ຕິດກະບໍ່ໄດ້ ເຂົ້າມາອີກ ເບິດແຮງເລີຍຊື່ ຄົນເບິດແຮງ ບໍ່ໄດ້ໄຖນາເລີຍ. ນີ້ພີ່ນ້ອງເນາະ ພີ່ກໍເລີຍຮູ້ຈັກລຸງປັງລຸງກອງ ກັນມາຫາລຸງກອງຍາມໃດ ຂ້ອຍຈະຫົວແຕ່ລຸງກອງນີ້ແຫຼະ ຈະແມ່ນລາວນາຍ ນາຍຄັກນາຍແນ່ບໍ່ຂອງຈີນນີ້. ແມ່ນລະ. ເຈົ້າບໍ່ຢ້ານປະເທດເຂົາວ່າ ໂອ້ຍ ວ່າເຮົາອວຍນີ້ ບໍ່ຢ້ານເລີຍບໍ່? ບໍ່ໄດ້ວ່າແລ້ວ ມັນບໍ່ດີ ມັນບໍ່ດີເນາະ ເວົ້າຄືຄວາມຈິງ ເປັນສິ່ງບໍ່ຕາຍເນາະ. ແມ່ນ. ນີ້ຄືຈາກປາກລຸງປອງ ເບື່ອໜ່າຍຂອງຈີນພີ່ນ້ອງ ຊື້ມາໃນລາຄາ 20,000 ບາດ. ແມ່ນ. ແຮງ ແຮງ 23 28 28 ແຮງມ້າ. ແມ່ນ. ປາ ນີ້ຄືເຈົ້າຂອງນີ້ກໍຄືໜ້າເສົ້າດີ ພໍໆກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊຊິມາຣີວິວລົດພາດເຂົ້າ ຫຼືວ່າລົດສີເຂົ້າເນາະ ບ້ານເຮົາເນາະ. ແມ່ນ. ດຽວບ່າວໄຊຊິມາຖາມເຈົ້າຂອງລົດເນາະ ເພິ່ນຊື້ມາຈັກປີແລ້ວ ຫຼືວ່າເພິ່ນຊື້ມາຈາກໃສເນາະພີ່ນ້ອງ. ສະບາຍດີ. ສະບາຍດີ. ນີ້ພີ່ນ້ອງເນາະ ເຈົ້າຂອງລົດຄືເສື້ອເຫຼືອງເນາະພີ່ນ້ອງເນາະ. ລົດນີ້ເຈົ້າຊື້ຂອງໄທບໍ່ ຫຼືຈັ່ງໃດ? ເຄື່ອງນີ້ເປັນຂອງຈີນ. ເຄື່ອງນີ້ນະ? ແມ່ນ. ສ່ວນໄອ້ໂຄງມັນນີ້ເປັນຂອງໄທ. ຂອງໄທ. ແມ່ນ. ອັນ ປໍກະເສດບໍ່ ຂອງ ກະເສດພັດທະນາ ກະເສດພັດທະນາ. ກະເສດພັດທະນາ ພີ່ນ້ອງ ເບິ່ງລອບໆເບິ່ງກ່ອນເນາະ. ນີ້ຄືເຄື່ອງ ບ້ານເຮົາເອີ້ນຫຍັງນີ້ລຸງກອງ? ລົດອີ່ຫຍັງນີ້ ພາດເຂົ້າເນາະ ສີເຂົ້າ ປັ່ນເຂົ້າ. ລົດນວດເຂົ້າ. ນວດເຂົ້າບໍ່ ບ້ານເຮົາໃດ໋? ລົດປັ່ນເຂົ້າ. ປັ່ນເຂົ້າ. ແຕ່ປະເທດໄທຄືຊິລົດພາດເຂົ້າແຫຼະເນາະ ສີເຂົ້າ ລົດນວດເຂົ້າບໍ່? ແມ່ນ ຢູ່ໄທເອີ້ນນວດເຂົ້າ. ໂອ້ ພີ່ນ້ອງເນາະ ນີ້ຄືເບິ່ງເອົາລອບໆ ພີ່ນ້ອງເນາະ ນີ້ຄື ນີ້ເຈົ້າຂອງລົດນີ້ ເຈົ້າຊື້ມືໜຶ່ງບໍ່? ອັນນີ້ນີ້ຊື້ມາມືສອງເຂົາ. ມືສອງ. ແມ່ນ 5 ປີແລ້ວ. 5 ປີບໍ່? ແມ່ນ. ຊື້ຈາກ ຊື້ຢູ່ໄທພຸ້ນແຫຼະ ສັ່ງເຂົາ. ໂອ້ ນຳເຂົ້າມາເລີຍບໍ່? ແມ່ນ ມີສາຂາເຂົາເອົາມາ. ແຕ່ເຄື່ອງນີ້ເຈົ້າຊື້? ຊື້ຢູ່ລາວ ຊື້ອັນຂອງຈີນໃສ່ວ່າຊັ້ນຊະ. ຂອງຈີນ. ແມ່ນ. ເບິ່ງດູອັນນີ້ 5 ປີແລ້ວນີ້. ສີຍັງບໍ່ທັນຕົກເນາະ. ແມ່ນ ສີຍັງບໍ່ທັນຕົກ ແຕ່ກະເຂົ້າກໍບໍ່ມີອອກຫັ້ນນະ. ໂອ້ ເຂົ້າລີບ. ແມ່ນ. ເຂົ້າເມັດເຕັມນີ້ຄືບໍ່ອອກຈັກເມັດ. ບໍ່ອອກ. ໂອ້ ເຂົາກໍວ່າງາມຢູ່. ນີ້ຄືຄຸນນະພາບເນາະ. ແຕ່ວ່າຈັກນີ້ແຫຼະມັນໄປກ່ອນແລ້ວ. ເອົາ ສົມມຸດຈັກຈີນນີ້ເຈົ້າຊື້ໃນລາຄາເທົ່າໃດບໍ່ຕູນນີ້? 20,000. ໂອ້ 20,000. 22,000. 22,000 ພີ່ນ້ອງ. 22,000. ແຕ່ໃນສະພາບແມ່ນຕິພີ່ນ້ອງ. ອັນນີ້ຊື້ມາຈັກປີແລ້ວນີ້? ຍັງບໍ່ທັນຮອດປີເດ້ນີ້. ບໍ່ທັນຮອດປີ. ແມ່ນ. ຄົບຮອບເດືອນ 12. ແມ່ນ. ປາໂທ້ ພີ່ນ້ອງເນາະ ຄືຈັກຈີນພີ່ນ້ອງ. ເອົາ ຖາມຈາກປາກລຸງກອງນີ້ ຄັນວ່າເຈົ້າໃຫ້ຊື້ນີ້ ເຈົ້າຊິຊື້ບໍ່ແບບນີ້? ອັນນີ້ບໍ່? ຈັກຂອງຈີນ. ແມ່ນ. ບໍ່ຊື້. ບໍ່ຊື້. ບໍ່. ເປັນຫຍັງເຈົ້າຄືບໍ່ຊື້? ມັນບໍ່ດີ. ບໍ່ດີ. ເອົາ ຊື້ມາໄດ້ປີໜຶ່ງນີ້ ສະພາບຍັງເຫັນວ່າປີໜຶ່ງ. 8 ເດືອນນັ້ນແຫຼະ. 8 ເດືອນໜຶ່ງບໍ່? ເພິ່ນກໍເວົ້າຢູ່ ເພິ່ນເຄີຍຊື້ລົດໄຖນາຂອງຈີນ ມາ ມັນຕາຍ. ຈີນນີ້ໃດ໋. ຈີນນີ້ລະ. ແມ່ນຄວາມຈິງທີ່ບໍ່ ທີ່ວ່າຈະເວົ້າຕອນນັ້ນວ່າຊື້ຂອງຈີນມາສາມຫົວນັ້ນ? ແມ່ນ ຄວາມຈິງ. ເທົ່າກັບຂອງໄທເຄື່ອງດຽວບໍ່ໄດ້. ບໍ່ໄດ້ແຫຼະ. ໂອ້ ອັນນີ້ຍັງບໍ່ເຖິງປີ. ຍັງບໍ່ເຖິງປີ. ເຈົ້າຂອງເປັນຫຍັງນີ້ຄືໄປຫຼົງຊື້ວ່າຂອງຈີນ? ເອົ້າ ເຫັນລາຄາມັນຖືກບໍ່? ແມ່ນ ໜຶ່ງມາກະລາຄາຖືກ ສອງມາກະອັນບໍ່ມີເງິນນຳແດ່ຫັ້ນແຫຼະ. ບໍ່ມີເງິນ. ແຕ່ເຄື່ອງຂອງໄທນີ້ ຄືເສດພັດທະນານີ້ ບໍ່ມີບັນຫາ. ບໍ່ມີບັນຫາ. ແຄ່ປ່ຽນແຕ່ວ່າພວກ ມີແຕ່ອັດເຈລະບີ ເຈລະບີ ໂອ້ ສາຍພານເຊັກເທົ່ານັ້ນ. ແມ່ນ. ກັບເຂົ້າອອກບໍ່ອອກ. ແມ່ນ. ກັບເຟືອງອອກແນ່ເນາະ ອອກດີຊົງເນາະ. ແຕ່ສຳລັບເຄື່ອງນີ້ ລຸງກອງນີ້ໃຫ້ຊື່ໆກໍບໍ່ເອົາ. ບໍ່ເອົາ. ເອົາ ຊື້ ສົມມຸດວ່າຊື້ມາຕອນນີ້ນີ້ ລາຄານີ້ ເຄື່ອງເກົ່າໃຫ້ເພິ່ນຊື່ໆ ເພິ່ນຍັງບໍ່ເອົາ. ເຄື່ອງເກົ່າກໍຖິ້ມແລ້ວນີ້. ຖິ້ມແລ້ວ. ຂອງຈີນ. ຂອງຈີນ. ພີ່ນ້ອງເອີຍ ນີ້ຄືຈາກຂອງຈີນ ມັນເຄື່ອງຄືໃຫຍ່ແທ້ວະເນາະ. 28 ແຮງ. 28 ແຮງ. ແມ່ນ. ປາໂຕ ບໍ່ໃຊ້ກໍບໍ່ເຄີຍເຫັນເນາະ ຄື 28 ແຮງ. ແຕ່ສຳລັບລຸງກອງນີ້ບໍ່ເອົາ. ບໍ່. ເບື່ອ. ເບື່ອແລ້ວ. ມັນຊໍ. ແມ່ນ. ປະສົບການເຈົ້າສາມເຄື່ອງແລ້ວ. ແມ່ນ. ເຄື່ອງຈີນນີ້ໃດ໋. ແມ່ນແລ້ວ. ປາ ຊື້ໃນລາຄາຫຼາຍບາດເດ້ເນາະ ຂອງຈີນກໍໄດ້. 22,000 ເດ້. 22,000 ພຸ້ນນີ້. 22,000. ເບິ່ງແຕ່ວ່າສີນີ້ກໍຍັງແປກເນາະ ເບິ່ງນີ້ ຊື້ມາຍັງບໍ່ເຖິງປີ. ຍັງບໍ່ເຖິງປີ. 8 ເດືອນບໍ່ ຫຼື ຈັ່ງໃດ? ເວົ້າສູ່ຟັງລະຢ່ານາ ວ່າຂອງຈີນຢ່ານາ. ຄືລຸງກອງເຕືອນເຈົ້າແລ້ວ. ແມ່ນ. ຄືນີ້ຍາດເພິ່ນເນາະພີ່ນ້ອງ ນີ້ຄືລຸງກອງເປັນລຸງເນາະ ອັນນີ້ເປັນນ້ອງເຂີຍພີ່ນ້ອງ ເຈົ້າຂອງລົດ. ແຕ່ວ່າມັນຕ້ອງສັ່ງບໍ່ ຄັນວ່າສົມມຸດເຮົາຈະໄດ້ ສົມມຸດວ່າຂອງໄທໃນລາຄາເທົ່າໃດນີ້ລຸງກອງ? ໄທນີ້ ມີລະ ເຂົາວ່າ 5-6 ໝື່ນ. 60,000. 60,000 ແຕ່ສຳລັບສ່ວນໃຫຍ່ເຂົາຢາກໃຊ້ຢັນມາເນາະ. ຢັນມາທົນ ທົນ ສ່ວນໃຫຍ່ເຂົາຢາກໃຊ້ຢັນມາໄດ໋ ທີ່ຂ້ອຍເຫັນນະ. ນີ້ກໍຢັນມາ ແຕ່ລົດໄຖນີ້ຢັນມານີ້ເນາະ ນີ້ຄືລົດ ລາກ ລາກພີ່ນ້ອງ ນີ້ລາກໂຕນີ້ພີ່ນ້ອງ ລົດຖາກນີ້ລາກມາຈັ່ງຊີ້ພີ່ນ້ອງ ນີ້ ນີ້ເອົາໃສ່ນີ້ຄືລົດໄຖນາເດີນຕາມນີ້ແຫຼະ ແຕ່ເພິ່ນໃຊ້ຂອງໄທລົດລາກນະ ຢັນມາ ແຕ່ອັນນີ້ເພິ່ນໃຊ້ຂອງຈີນ. ຂອງຈີນ. ເປັນຫຍັງຄືຫຼົງ ຄືວ່າເງິນບໍ່ພໍ ບໍ່ ພໍ ກໍມັນກະທັນຫັນແຫຼະ ຕອນນັ້ນ ຈັກກໍຕາຍ ຈັກຕາຍ ຈັກຕາຍແລ້ວ ມັນຫາໃຊ້ບໍ່ໄດ້ ຫາບໍ່ທັນ ກໍເລີຍຊື້. ເຈົ້າເຄີຍເຕືອນລາວບໍ່? ເຄີຍເຕືອນຢູ່ ແຕ່ວ່າ ແຕ່ວ່າ ແຕ່ວ່າເວລາມັນ ມັນຈົວ ຈຳເປັນ ຫ້ວຍ ຈຳເປັນກໍດາວບໍ່ໄດ້ບໍ່ ຈັກວ່າພາດເຂົ້າແລ້ວຊິເອົາເງິນມາຈ່າຍທີຫຼັງບໍ່ໄດ້. ມັນບໍ່ມີ ເຄີຍຊິຫາອີກ. ໂອ້ ໃນລາວຫາຍາກບໍ່ລົດລຸ້ນນີ້ນະ? ແຊມໂມນີ້ຫາບໍ່ໄດ້ເນາະ. ໂອ້ ຄັນ ມີແຕ່ແບບນີ້ລະ ຄັນສົມມຸດວ່າຄືລົດໄຖນານີ້ມີຫຼາຍບ້ານເຮົາເນາະ. 85 ນີ້ມີຫຼາຍ 85 ແຕ່ນີ້ ແບບນີ້ມັນຕ້ອງສັ່ງມາຈາກໄທ. ໂອ້ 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 ບໍ່ຄ່ອຍເອົາມາຂາຍແບບ ເພາະວ່າຄົນເຮົາບໍ່ຄ່ອຍນິຍົມເນາະ ເພາະວ່າລົດໄຖນາມັນບໍ່ໄດ້ໃຊ້ລຸ້ນນີ້. ແມ່ນ. ໃຊ້ສະເພາະປັ່ນເຂົ້າ ສີເຂົ້າເນາະ ນວດເຂົ້າຈັ່ງຊີ້ເນາະ. ແຕ່ສຳລັບບອກລຸງກອງນີ້ຄືວ່າພໍແລ້ວກັບຂອງຈີນນີ້. ພໍແລ້ວ. ເຫັນນີ້ກໍຄືວ່າບໍ່ເອົາແລ້ວ. ໂອ້ຍ ກະຊຸມນ້ອຍນີ້ ສະຕັດກະຍາກ ແກວ່ງສາມຄົນເຂົ້າ. ປານນັ້ນບໍ່ລຸງກອງ? ໂອ້ຍ ເຈົ້າບໍ່ໄດ້ຕົວະຕິ? ໄປໄຖນາ ຄົນຫ້າຄົນ ເພື່ອຊິໄດ້ໄປໄຖຫັ້ນເມື່ອຍແລ້ວ ຕິດຈັກບໍ່ໄດ້. ຍ້ອນຕິດຈັກນີ້. ໂອ້ຍ. ເອົ້າ ຄິດວ່າມັນຊິສະຕາດມືບໍ່ແມ່ນບໍ່? ປ່ຽນກັນເຂົ້າມາ ໝໍນີ້ຕິດກະບໍ່ໄດ້ ເຂົ້າມາອີກ ເບິດແຮງເລີຍຊື່ ຄົນເບິດແຮງ ບໍ່ໄດ້ໄຖນາເລີຍ. ນີ້ພີ່ນ້ອງເນາະ ຮູ້ຈັກລຸງປັງລຸງກອງ ກັນມາຫາລຸງກອງຍາມໃດ ຂ້ອຍຢາກຫົວແຕ່ລຸງກອງນີ້ແຫຼະ ຈະແມ່ນລາວນາຍ ນາຍຄັກນາຍແນ່ບໍ່ຂອງຈີນ. ແມ່ນລະ. ເຈົ້າບໍ່ໄດ້ ບໍ່ຢ້ານປະເທດເຂົາວ່າ ໂອ້ຍ ວ່າເຮົາອວຍນີ້ ບໍ່ຢ້ານເລີຍບໍ່? ບໍ່ໄດ້ວ່າແລ້ວ ມັນບໍ່ດີ ມັນບໍ່ດີເນາະ ເວົ້າຄືຄວາມຈິງ ເປັນສິ່ງບໍ່ຕາຍເນາະ. ແມ່ນ. ນີ້ຄືຈາກປາກລຸງປອງ ເບື່ອໜ່າຍຂອງຈີນພີ່ນ້ອງ ຊື້ມາໃນລາຄາ 20,000 ບາດ. ແມ່ນ. ແຮງ ແຮງ 23 28 28 ແຮງມ້າ. ແມ່ນ. ປ້າ ນີ້ຄືເຈົ້າຂອງນີ້ກໍຄືໜ້າເສົ້າໜ້າໝອງເລີຍນີ້ ຄິດຈັ່ງໃດລະນີ້? ນີ້ ຂຶ້ນແຕ່ດຳນາ. ແມ່ນບໍ່? ແມ່ນ. ເຈົ້າ ປີນີ້ເຈົ້າຊິຄິດວ່າເຄື່ອງນີ້ມັນຊິເຖິງ ຊິໄດ້ຈັກຫຼັງຄາເຮືອນເດ້ ປີນີ້ເຈົ້າຄິດຢູ່ບໍ່? ໂອ້ ຄິດຫຼາຍອະ ຄິດ ແລ້ວກໍອັນນີ້ມັນຂາດຕະຫຼອດ ມັນເຕີມນ້ຳຕະຫຼອດເດ້. ໂອ້ ເປັນຫຍັງຄືເຕີມນ້ຳບໍ່? ໂອ້ຍ ບໍ່ເຕີມມັນກໍຕາຍແລ້ວລະ. ມັນແຫ້ງ. ນີ້ພີ່ນ້ອງເນາະ ນີ້ ມີຄົນລໍ ແມ່ນ ນີ້ລໍຖອກນ້ຳ ລໍຖອກ ເບິ່ງແດ່ພີ່ນ້ອງ ເຄື່ອງມັນນີ້ ປູ້ ໃຫຍ່ ເຄື່ອງໃຫຍ່ ໃຫຍ່ແຮງອີ່ຫຼີເນາະ ມັນສຽງດັງ ມັນຊິບໍ່ຕຸ່ມໆໆໆໆພຸ້ນບໍ່? ໂອ້ຍ ບໍ່ໃຫ້ເວົ້າ ພີ່ນ້ອງເນາະ ເບິ່ງ ໃຫ້ເບິ່ງລອບໆນະ ຍັງກອງບໍ່ຍັງໄປເບິ່ງດູ ເບິ່ງລອບໆດູເຈົ້ານະ. ເອົາໃຫ້ ອັນ ນີ້ຄືລົດ ໜານີ້ ເຫຼັກຂອງໄທໜາເນາະ ເຫຼັກເນາະ ໜາ ບໍ່ຫັກ ບໍ່ມີຫັກຄານຫຍັງນີ້ ກະແປກຢູ່ ແຕ່ຂອງໄທເຂົາໃຊ້ແຕ່ຂອງດີໆເນາະ. ແມ່ນ. ເຫຼັກຫຍັງນີ້ເຂົາເຈົ້າກໍສຸດຍອດເລີຍ ເຫຼັກເນາະ ລຸງກອງເນາະ. ເບິ່ງລອບໆໄປ ລອບໆໄປ ນີ້ພີ່ນ້ອງ ຄືລົດຂອງໄທພີ່ນ້ອງເນາະ ເຮົາເບິ່ງຕົງໃດໂລໂກ້ມັນທາງໄທ ທາງ ໂອ້ ພີ່ນ້ອງນີ້ເນາະ ນີ້ໃຫ້ເບິ່ງຢູ່ພີ່ນ້ອງນີ້ ກະເສດພັດທະນາຂອງໄທພີ່ນ້ອງ ໂລໂກ້ມີຄັກແນ່ເລີຍ. ເບິ່ງເຫຼັກນີ້ກໍຮູ້ເນາະ ຄັນວ່າຂອງໄທເນາະ ຄືວ່າສີນີ້ກໍຮູ້ແຫຼະ ສີມັນນີ້ເນາະ. ແມ່ນ. ຄືວ່າສີນີ້ກໍສຸດຍອດແຫຼະພີ່ນ້ອງເນາະ. ຊື້ມືສອງໃນລາຄາຕອນນັ້ນເທົ່າໃດວະ? ລາຄາ 60,000. 60,000 ຕາຍໆ ເບິ່ງລອບໆ ເບິ່ງລອບໆເນາະ ນີ້ຄືຂອງໄທຂອງແທ້ເລີຍພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ນີ້ແຫຼະ ຄັນເຮົາຢູ່ນີ້ບໍ່ ເຂົ້າທາງນີ້ບໍ່? ແມ່ນ. ຄືເຂົ້າອອກ ຄືເຂົ້າ ອອກ ເຂົ້າແກບອອກທາງນີ້. ໂອ້ ເຂົ້າທາງນີ້ ເນາະພີ່ນ້ອງເນາະ. ລະ ຈຸມນັ້ນມີເຄື່ອງນ້ອຍເຄື່ອງໃຫຍ່ບໍ່? ນີ້ຄືເຄື່ອງນ້ອຍບໍ່ຕົວນີ້? ລຸ້ນກາງ. ໂອ້ ລຸ້ນກາງ ຖືວ່າບໍ່ນ້ອຍເນາະ ພໍດີສ່ຳນີ້. ແມ່ນ. ຄັນແບບຈຳໂບ້ ຊິງເປືອຍມັນໃຫຍ່ກວ່ານີ້. ມີຫຼາຍຍີ່ຫໍ້ບໍ່ດຽວນີ້? ແມ່ນ. ມີຫຼາຍລຸ້ນ ຍີ່ຫໍ້ ມີຫຼາຍລຸ້ນ ມີ ແຕ່ວ່າມັນໜາເຫຼັກລຸ້ນນີ້ ໜາເນາະ. ໜາ ພີ່ນ້ອງ ແຂງແຮງທົນທານ ຈາກລຸງກອງ ຄັນຈັ່ງຊີ້ເຈົ້າມັກບໍ່ຂອງໄທນີ້? ມັກ. ໂອ້ຍ ຄັນຖືວ່າຂອງໄທນີ້ເຈົ້າແນ່ນອນ. ໂອ້ຍ. ຈັກກາຍສາມເຄື່ອງຍັງບໍ່ພັງຢູ່ໂຕນີ້ ໂຕນີ້ໃດ ໂອ້ຍ ອັນນີ້ຈັກຈີນຫ້າເຄື່ອງຍັງໄດ້ເລີຍ ເຈົ້າ ໂອ້ ເຈົ້າຈະເວົ້າຢ້ຳເລີຍຕິອ້າຍ ເຈົ້ານາຍແຮງບໍ່ ໄປເບິ່ງເສື້ອ ຕັ້ງກ້ອງ ໄປ ພີ່ນ້ອງ ເຄື່ອງມັນ ນີ້ ຈາກລົງກອງ ແຕ່ວ່າເຮືອນຂອງເພິ່ນຕິດກັນກັບເຮືອນເຈົ້າຂອງລົດເນາະ ເພິ່ນຮູ້ເບິດ ນີ້ ຈາກບ່າວຕູນໃຫ້ເພິ່ນເນາະ ເພິ່ນບໍ່ເອົາ ໃຫ້ໄປຂາຍຈີນກໍຍັງບໍ່ເອົາ ນີ້ໃນເຄື່ອງມັນເປັນເສດເຫຼັກເລີຍ ເບິ່ງແດ່ພີ່ນ້ອງເນາະ ບ່າວໄຊຊິຊູມໃຫ້ເບິ່ງ ຂອງຈີນ ປ້າດ ຂອງຈີນບໍ່ນະ ແມ່ນແລ້ວ ໄປຂາຍກໍບໍ່ໄດ້ ບໍ່ໄດ້ ໂອ້ ພັນໜຶ່ງຍັງບໍ່ໄດ້ 500,000 ກີບເຂົາກໍບໍ່ເອົາ ໂອ້ຍ ປ້າດໂທ້ ພີ່ນ້ອງເນາະ ນີ້ແຫຼະ ສຸດຍອດເລີຍເນາະ ພີ່ກອງເນາະ ໄປເບິ່ງອີກດູເຄື່ອງນະ ຊິ ສຸດຍອດ ຄືຈາກປາກລຸງກອງທີ່ວ່າເບື່ອໜ່າຍຂອງຈີນເນາະ ພີ່ນ້ອງເນາະ ຖືວ່າພໍແລ້ວກັບຂອງຈີນນີ້ ນີ້ລຸງກອງນີ້ ນີ້ ນີ້ລະຄືວ່າພໍແລ້ວເນາະ ຂອງຈີນນີ້ ແມ່ນລະ ໃຫຍ່ບໍ່ມີປະໂຫຍດ ໃຫຍ່ບໍ່ມີປະໂຫຍດ ຄວາມທົນທານບໍ່ມີ ບໍ່ມີເລີຍ ບອກເຈົ້າຂອງແດ່ນີ້ ເຈົ້າຂອງຊື້ ຊິຊື້ອີກບໍ່ຕໍ່ໄປ? ໂອ້ຍ ຫຼາບແລ້ວ ຫຼາບແລ້ວ ເຂັດແລ້ວ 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 ພໍແລ້ວກັບຂອງຈີນ ພໍແລ້ວກັບຂອງຈີນ ເຈົ້າສີເຂົ້າແຕ່ລະປີເຈົ້າໄດ້ຈັກສອບ ສົມມຸດວ່າ ປີໜຶ່ງໄດ້ບໍ່ 200 ກວ່າສອບ ປະມານ ລຸງກອງ ຄັນວ່າເຮົາ ໄດ້ກິນເຂົ້າກະນ້ຳບໍ່ຖ້ວມ ບໍ່ຖ້ວມກະ ຖືວ່າເຫຼືອເຟືອ ໄດ້ຢູ່ ໂອ້ ແຕ່ວ່າມັນຊື້ຈັກ 20,000 ປາຍ 20,000 ເນາະ ໂອ້ຍ ໜັກກວ່າປັ້ນເຂົ້າປີໜຶ່ງ ໜັກ ໂອ້ຍ ໄປຂາຍເຂົ້າບໍ່ໄດ້ຊ້ຳຈັກເລີຍ ໂອ້ ແມ່ນ ພີ່ນ້ອງ ອັງ ຍັງບໍ່ໄດ້ທຶນເນາະ ຫວັງວ່າປີນີ້ພັດນ້ຳຖ້ວມອີກ ເວນອີກ ເວນອີກ ຫວັງວ່າຊິເອົາໂຕທັອບຂອງຢັນມາຂອງໄທ ອໍ ຊິເອົາຂອງຢັນມາ ຢ່າງໜ້ອຍກໍມືສອງກໍຊິດີກວ່ານີ້ນະເນາະ ແມ່ນ ຂອງໄທນີ້ ຄິດວ່າ ຂ້ອຍວ່າ ເອົາຍັງດີກວ່ານີ້ ນີ້ພີ່ນ້ອງ ນີ້ຄືຈັກນີ້ ກໍຊິໄວກວ່າອີກແມ່ນບໍ່? ແມ່ນ ໄວເຖິງແຮງ ແລ້ວເຮົາກໍບໍ່ໄດ້ຢອດເນາະ ຢານ້ຳ ແມ່ນ ຄືວ່າ ຂ້ອຍເຄີຍໄດ້ຍິນຂ່າວວ່າ ຢັນມານີ້ຄືວ່າ ຍິ່ງໜັກຍິ່ງເລັ່ງເອງແມ່ນບໍ່? ແມ່ນ ໂອ້ ຕັດເອົາໄດ້ພ້ອມ ອັນນີ້ອາໄສເຄື່ອງຕັດກໍບໍ່ເກີນສອງສາມມື້ກໍຕາຍ ໂອ້ ຈຳໄວ້ເດີ ບ່າວຕູນເດີ ເຈົ້ານະ ຈຳໄວ້ເດີ ລຸງກອງນີ້ລາວເບື່ອໜ່າຍແລ້ວ ສາມເຄື່ອງແລ້ວທີ່ລາວເຮັດເສັ້ນລາວນີ້ ລົດ ແມ້ແຕ່ລົດ ບໍ່ແມ່ນແຕ່ລົດໄຖນາລາວວ່າ ລົດມໍເຕີໄຊໄປຊື້ຂາຍຂອງນີ້ ຈົນໄດ້ຈູງແຖວຖະໜົນລາວວ່າ ໂອ້ຍ ຈູງແທ້ ຈົນລາວເບື່ອ ນີ້ຈາກປາກລຸງກອງເນາະ ໃຊ້ຂອງຈີນໃຫ້ລະວັງ ແມ່ນ ຢ່າໄປເຊື່ອ ຢ່າເຊື່ອ ທີ່ວ່າແນະນຳຢູ່ຮ້ານນີ້ດີຂະໜາດແມ່ນບໍ່? ທົນ ທົນທານ ເພິ່ນເວົ້າອັນໃດ ຄັນເຮົາຫຼົງເຊື່ອນີ້ຄືວ່າໄດ້ຄືສະພາບນີ້ ແມ່ນ ເຮົາຈະມາແກວ່ງລາງເທື່ອກໍຕີກັບ ໂອ້ຍ ຄວັນອອກ ຫົວມັນຊິຄົນ ປ້າ ມັນເຄີຍຕີກັບບໍ່? ເຄີຍ ປ້າ ທີ່ເຈົ້າລອງອັນໃດ? ລອງຕິດ ຕິດບໍ່ໄດ້ ແຮງບໍ່ເຖິງ ໂອ້ ມັນຕ້ອງໄວລຸ້ນແບບກ້າມ ກ້າມໃຫຍ່ ມັດຄືເຈົ້ານີ້ ໂອ້ ຕາຍ ຂ້ອຍກໍບໍ່ເອົາແລ້ວ ຂ້ອຍຕິດບໍ່ໄດ້ ຍອມແລ້ວວ່າເຈົ້ານີ້ ຄັນຂອງໄທນີ້ຄືຊິມ່ອນຕ່ອຍໆເນາະ ຂອງໄທມັນກໍຕິດງ່າຍ ພີ່ນ້ອງເອີຍ ພີ່ນ້ອງເອີຍ ເບິ່ງເດ້ ເບິ່ງນີ້ ເບິ່ງເອົານີ້ ຈາກລຸງປາກລຸງກອງນີ້ ຢາກຫົວກັນ ລຸງກອງເວົ້ານີ້ ຈະແມ່ນລາວເບື່ອໜ່າຍ ລຸງກອງເວົ້ານີ້ ຂ້ອຍເຊື່ອເຈົ້າ ເອົ້າ ດຽວບ່າວໄຊຊິຈົບຄລິບເນາະ ກັບລຸງກອງກັບເຈົ້າຂອງລົດນີ້ ພີ່ນ້ອງນີ້ເນາະ ຄລິບໜ້າຈັ່ງພໍ້ກັນ ບໍ່ຮູ້ວ່າຣີວິວຫຍັງອີກຕໍ່ໄປເນາະ ສະບາຍດີ ສະບາຍດີ.